ຕອນເຊົ້າຂອງວັນທີ 23 ເດີ ພາຍຸລົງນະຄອນຫຼວງວຽງຈັນ ຝົນຕົກຢ່າງແຮງໃນຕອນເຊົ້າ ນ້ຳຖ້ວມທາງ ໄປຍາກເນາະ. 8 ໂມງແລ້ວ ກໍຍັງກຳລັງເດີນທາງຢູ່ ເພາະຝົນຕົກຢ່າງໜັກ ນ້ຳຖ້ວມ ລົດຕິດ ສົ່ງລູກສົ່ງຫຼານໄປໂຮງຮຽນກໍຫຍຸ້ງຍາກລຳບາກຂະໜາດເລີຍ ຝົນຕົກແຮງ. ນັ້ນ ນັກຮຽນໄປໂຮງຮຽນກໍນຸ່ງເສື້ອກັນຝົນ ໃສ່ຄັນຮົ່ມໄປ ລຳບາກພໍສົມຄວນ ໃສ່ກໍໃສ່ຫັ້ນແຫຼະ ມັນກໍປຽກໝົດນັ້ນແຫຼະ. ເຫັນບໍ່ ລົດທີ່ມາສົ່ງລູກສົ່ງຫຼານໃນໂຮງຮຽນກໍຕິດເປັນແຖວ. ດຽວນີ້ 8 ໂມງແລ້ວ ແຕ່ການສົ່ງລູກສົ່ງເຕົ້າຍັງບໍ່